ໂດຍ ມາແລ້ວເນາະ ພໍ່ນ້ອງປາຍົງພີ່ນ້ອງເນາະ. ຂະໜົມຢູ່ໃສວະ? ອັນນີ້ບໍ່? ໄປຍັງມາ? ໄປຍັງມາ? ຮະ? ຮະ? ມັນເປັນຫຍັງນະ? ເຟສເກົ່າ ແລ້ວກໍໂທເຂົ້າໄປຢູ່ ແລ້ວມັນເຂົ້າຫັ້ນນະ. ເຟສເກົ່າ. ເອົາ ກັບໄປພຸ້ນອີກແລ້ວພໍ່ ເພາະວ່າໃຫ້ເຂົາແປງໂທລະສັບວ່າຊັ້ນ. ອັນນີ້ມີແຕ່ຂະໜົມມາຝາກມາຕ້ອນນ້ອງປາຍົງ ພີ່ນ້ອງ ໄປ. ລົດຫຼາຍແຮງພີ່ນ້ອງເອີຍ ລົດວິ່ງໄປວິ່ງມາຫຼາຍ ຖະໜົນຫົນທາງກໍຈົນເປຈົນເພແຕກເບິດ ພີ່ນ້ອງເນາະ. ເອົາ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ ເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງອາປົງ ບ້ານຫຍັງເກາະ? ບ້ານຫຍັງ? ກິ້ວແຄນ. ບ້ານກິ້ວແຄນ. ກິ້ວແຄມ ກິ້ວແຄມ ກິ້ວແຄນ. ເມືອງພຽງ ແມ່ນບໍ່? ແຂວງຫຍັງ? ໄຊຍະບູລີ. ໄຊຍະບູລີ. ສະບາຍດີ. ສະບາຍດີ ປາຍົງ ແມ່ປາຍົງ. ໂດຍ ເອົາເນາະ ໂດຍ ເອົາ ມາຫຍັງກໍ ປາຍົງ ມາຫຍັງກໍ ສະບາຍດີ. ອັນນີ້ເອົາຂະໜົມໃຫ້ ສະບາຍດີ ແມ່ນຂອບໃຈຊ້ຳເດີ. ໂດຍ ໂອ້ຍ ອາປົງປາຍົງ ເອົາໜ້ອຍ ຫາເລີກຮຽນນະ ຫາເລີກຮຽນນະ ເອົາ ຫາເລີກຮຽນ ຫາເລີກຮຽນນະ. ບໍ່ ເລີກດົນນະ. ເລີກດົນແລ້ວ ຊິໄປໂຮງຮຽນເຫຼືອ? ໂດຍ. ແມ່ໂຕດອງເອົາໂຕ ພໍ່ເດ້ ຫຼ້າເດ້. ໄປຊ່ວຍເຂົາບໍ່ ຫຼືວ່າໄປຈ້າງເງິນ? ຊ່ວຍນະ. ຊ່ວຍຊື່ໆ. ຊ່ວຍອາບໍ່ ຫຼືວ່າຄົນອື່ນ? ຊ່ວຍລູກຊາຍຂອງອາ. ລູກຊາຍຂອງອາ ໄປຕັດໝາກກ້ວຍ. ສັນນຸນລາວບໍ່? ກໍສະບາຍດີເນາະ. ເປັນຫຍັງອາປົງ? ອັນນີ້ ເຂົ້າໃຈຕິ. ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຫາກິນໝົດແລ້ວ. ເຮັດຫຍັງກິນ? ບໍ່ອື່ນບໍ່ເສຍລະ. ກິນຫຍັງໜ້ອຍອາປົງ? ປລີອາປົງ. ນ້ອງປາຍົງ ກິນຫຍັງກັບເຂົ້າ? ບໍ່ ຮະ? ກິນຫຍັງກັບເຂົ້າ? ບໍ່ຮູ້. ບໍ່ຮູ້. ແມ່ໄດ້ຮູ້ບໍ່? ແມ່ກໍບໍ່ຮູ້ເນີ. ວັນນີ້ພໍ່ໄປຍິນໄດ້ດູມິນເລີຍພໍ່. ເວົ້າຫຍັງ? ອົດກິນ. ໂຕງິນ ຮະ? ໂຕເມັນ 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 ໂຕອັນ ມັນຈະມີອັນຂົນແຫຼມໆ ຫັ້ນນະ. ແມ່ນບໍ່? ມັນມີຂົນແຫຼມໆ ຫັ້ນນະ. ແມ່ນບໍ່ ຫຼືວ່າໂຕເມັນ? ປລີ ປລີ ພາສາມົ້ງມັນປລີ. ພາສາມົ້ງປລີ. ພາສາມົ້ງປລີ. ບໍ່ແມ່ນກໍແຕ່ຈະສົນໃຈເນາະ ໂຕເງິນ ຫຼືວ່າໂຕເມັນ? ຄືໂຕແມວຫັ້ນນະ. ເອີ ໂຕແມວ. ເອີ ໂຕເງິນ ເງິນປາຕິ ໂຕເງິນ ເງິນປາເນາະ. ເອົາແລ້ວນະ. ແລ້ວກໍລະມາ. ແຊບບໍ່? ຜູ້ໃດເຮັດກິນນະ? ໄອ້ລາກັບແມ່. ລາກັບແມ່. ນ້ອງປາຍົງເຮັດຫຍັງຊັ້ນນະ? ນ້ອງປາຍົງເຮັດຫຍັງ? ບໍ່ ນ້ອງປາຍົງໄປໂຮງຮຽນ ບໍ່ໄດ້ເຮັດ. ກິນຕອນທ່ຽງນີ້ນະ. ຕອນທ່ຽງນະກໍກິນໂຕເງິນ ກິນຊີ້ນເງິນນະ. ໂອ້ ເປັນຕາແຊບແທ້. ເຊັ່ນດຽວກັນເດີ. ອາປົງຢ່າຄ້ານຮຽນດຸເດີ. ໂດຍ. ໂຈຈະບໍ່ສຳ ຄ້ານຮຽນດຸນີ້ FC ບໍ່ຊ່ວຍເລີຍ. ກໍຄັນໄດ. ເປັນລູກຂອງດາວ. ຫຍັບມາອີກໄດ້ບໍ່ນ້ອຍ? ໄດ້ ຕອນນີ້ນະນ້ອງ ແມ່ຫຍັບມາກໍໄດ້ ແມ່ຢ້ານແນ່ ສະເລີດເດີ ຢ້ານອາຈີ ໂອ້ໂຫ ເວົ້າບໍ່ເປັນ ສະບາຍດີ ໄປໂຮງຮຽນມາ ແລ້ວໄປໂຮງຮຽນຈັກໂມງ? 1 ໂມງ ບ່າຍ 30 ນີ້ ຫຍັບໝໍ້ກັນໄດ້ນະ ຫຍັບເຂົ້າຫາແມ່ ແມ່ກໍຈະ ແມ່ຫຍັບມາ ແມ່ຢາກໄປຕື່ມເອເດມທ່ຽວ ຮະ? ໝໍ ອັນນັ້ນຄືມັນທ່ຽວ ປາຍົງ ຈັກໂມງໄປໂຮງຮຽນ? ຕອນທ່ຽງນະ ປະມານ ເພື່ອຕອນແລງນະ 1 ໂມງ 30 ໄໝ? 1 ໂມງ 30 1 ໂມງເຄິ່ງແມ່ນບໍ່? ໂດຍ ພໍ່ໄປເຮັດຫຍັງເມື່ອກີ້? ພໍ່ເອົາໂທລະສັບໄປເຂົ້າປ່ຽນເຟສ ພໍ່ເອົາໂທລະສັບໃຫ້ເຂົາໄປປ່ຽນ ໄປແປງ ປ່ຽນ ມັນເຈັບມາຫຍັງ? ໂທລະສັບເປັນມາຫຍັງ? ນຳເຂົາ ເປັນຫຍັງ ແຕ່ເຂົາເຟສດຽວກັນ ປາຍົງນະ ແຕ່ວ່າ ເຟສດຽວກັນຫວາ? ເອີ ເຟສເກົ່າ ນ້ອງປາຍົງໃຫ້ເຂົາປ່ຽນເຟສໃໝ່ໃຫ້ເນາະ ປ່ຽນເຟສໃໝ່ ກັນແລ້ວເຂົາໂທມາ ເຂົາໂທມາ ປາຍົງກໍເອົາໂທລະສັບເກົ່ານີ້ບໍ່ ຜູ້ບ່າວໂທຫານ້ອງປາຍົງແມ່ນບໍ່? ຮະ? ໝູ່ໄປວ່າ ແມ່ນບໍ່ປາຍົງ? ບໍ່ ຜູ້ບ່າວໂທຫາ ພໍ່ຮັບ ອາໂລ ນີ້ພໍ່ເຖົ້າເດີ ພໍ່ເຖົ້າແມ່ເຖົ້າເດີ. ແດດຮ້ອນເນາະ ວັນນີ້ພໍ່ແມ່ບໍ່ໄດ້ໄປໄຮ່ເນາະ ບໍ່ໄດ້ໄປ ບຸນປຸຍດຽວເລີຍ ບໍ່ເຂົ້າໄປເທດິນຕອນຊິໄປໄຮ່ ບໍ່ທາງໄປ ຄັນບໍ່ເຂົ້າຫຼາຍເທື່ອ ເຂົາກໍ ໂອ້ ບໍ່ທາງໄປ ໄປບຸນ ຜູ້ໃຫຍ່ບ້ານບໍ່ວ່າງບໍ່? ໄປແທກດິນພີ່ນ້ອງ ແທກດິນປຸກເຮືອນໃຫ້ນ້ອງປາຍົງນີ້ ບໍ່ໄດ້ໄປແທກຈັກເທື່ອ ເພາະວ່ານາຍບ້ານເພິ່ນວ່າບໍ່ວ່າງພີ່ນ້ອງເນາະ ໄປທາງດ້ວຍຄວາມບໍ່ວ່າງ ເລີຍບໍ່ໄດ້ໄປ ບຸນແລ້ວກໍຊິໄປທາງອີກ ມື້ອື່ນ ໄປຫຍັງມາ? ໄປໄຊຍະ ໄປໄຊຍະ ໄປຊື້ເຂົ້າໃຫ້ນ້ອງ ນ້ອງຫຼ້າ ເອົາເຂົ້າຍັງຫຼາຍບໍ່? ເປັນໝູຊຸນດຳ ປຸງລະໄກໄປປຸງ ຍັງປະມານ 10 ໂລນະ 10 ໂລ FC ເພິ່ນຝາກເງິນມາຊື້ອັນເຂົ້າໃຫ້ນ້ອງຫຼ້າ ນ້ອງຫຼ້າວ່າຄວາມຝັນຢາກມີເຂົ້າກິນວ່າຊັ້ນ FC ສົງສານດີຕົນ ກໍເລີຍຝາກເງິນມາຊື້ອັນເຂົ້າໃຫ້ນ້ອງຫຼ້າ ອ້າຍດຶກກໍໄປໃນເມືອງພຸ້ນໄປຊື້ເຂົ້າມາ ແລ້ວມາແວະ ໄດ້ 20 ໂລ ຊ່ວຍທຳອິດກ່ອນ ຊ່ວຍນ້ອງຫຼ້າກ່ອນ ຊ່ວຍກໍດີ ນ້ອງຫຼ້າກໍນ້ອງດຽວກັນ ພີ່ນ້ອງກັນ ແມ່ນຄືເກົ່າຢູ່ເຈົ້າ ມື້ອື່ນໄປບຸນຊິຫວາ? ບໍ່ ໄປ ບໍ່ຮູ້ ມື້ອື່ນບໍ່ໄດ້ມ່ອນແລ້ວເດ້ ມື້ອື່ນເດ້ເນາະ ວັນທີ 18 ມື້ນີ້ວັນທີ 6 ວັນທີ 17 18 ແມ່ນບໍ່? ແມ່ນນະ ແຕ່ມື້ອື່ນໄປ ບໍ່ມີລົດຈັກ ແຕ່ວ່າ ຄັນຢາກໄປແຮງໄກ ຍ່າງໄປ ຍ່າງໄປຕັ້ງແຕ່ມື້ນີ້ເລີຍເນາະ ໄປຮອດນ້ຳປຸ້ຍພໍດີ ສອງມື້ ຂີ່ລົດຊິງໄປກໍໄດ້ຕິ ລົດໃຫຍ່ນະ ລົດຊິງໄປ ລົດໃຫຍ່ ລົດໃຫຍ່ນະ ຈ້າງ ເອີ ລົດໃຫຍ່ກັບຂີ່ລົດໃຫຍ່ໄປແມ່ນບໍ່? ໄປໜຶ່ງ ໄປ ແມ່ນໝົດແລ້ວຕິ ຢາກໄປກໍແມ່ກໍພາໄປ ພາປົງໄປໜຶ່ງ ອາປົງບໍ່ໄດ້ໄປ ອັນເບິ່ງບຸນຢູ່ໄຊຍະ ກໍເລີຍໄປທາງນ້ຳປຸ້ຍເອົາເນາະ ໄປທາງປຸ້ຍ ແມ່ນຕ້ອງໄປນຳເປັງເຊຍ ອາປົງດີໃຈແລ້ວ ແມ່ນວ່າບໍ່ມີເງິນກໍບໍ່ໄປ ແຕ່ວ່າໃຫ້ ໂອ້ ໄຊຍະບໍ່ໄດ້ໄປ ນ້ຳປຸ້ຍກໍບໍ່ໄດ້ໄປ ບໍ່ຢາກໄປຮຽນ ບໍ່ໄດ້ໄປບຸນ ບຸນກໍບໍ່ໄດ້ ບໍ່ຢາກໄປຮຽນ ໄຫ້ ໄປມື້ສຸດທ້າຍກໍໄດ້. ມື້ນີ້ຕອນແລງນີ້ໄປຈ້າງເງິນກ່ອນ ຫາເງິນກ່ອນເນາະ. ໂອ້ ບໍ່ມີເງິນຈ້າງ ໄປຫັກເຂົ້າໂພດເຂົາ. ບໍ່ມີ ເຂົາບໍ່ຈ້າງ ແບບໄປ ເຂົ້າໂພດດຽວຊິ ໂພດເກືອ ເຂົ້າໂພດເປັນຫຍັງ ເຂົ້າເກືອໄດ້. ອາປຸງວ່າເຂົ້າໂພດເປັນຫຍັງ? ຮະ? ອາປຸງວ່າຫາເຂົ້າໂພດແມ່ນຫຍັງລະ? ອາປຸງ ຫາເຂົ້າໂພດ ບໍ່ຮູ້ຫາເຂົ້າໂພດ ຫາສາລີນະ ເກືອແຕ່ວ່ານີ້ ເຂົ້າໂພດ ຫາເງິນ ໄປນຳ ໄປຫຼິ້ນບຸນ ໄປເບິ່ງບຸນຊ່ວງເຮືອ ບຸນອອກພັນສາຢູ່ນ້ຳປຸ້ຍພຸ້ນ. ແຕ່ວ່າຢູ່ນ້ຳປຸ້ຍພຸ້ນມັນກໍບໍ່ຄ່ອຍມີປານໃດພີ່ນ້ອງເນາະ ນ້ຳກໍບໍ່ຄ່ອຍໃຫຍ່ປານໃດ ມີແຕ່ຢູ່ໄຊຍະມັນໃຫຍ່ ນ້ຳຮຸ່ງພີ່ນ້ອງເນາະ. ຜູ້ຄົນກໍໜ້າຈະຫຼາຍກວ່ານ້ຳປຸ້ຍ. ຖືນັ້ນຕົວໄປຕໍ່ແມ່ ຊິໄປ ມື້ວານນີ້ໄປຫຍັງ? ມັນຝົນຕົກ ມັນບໍ່ໄດ້ໄປ. ຝົນຕົກເນາະ ໄປຫຍັງຊັ້ນ? ພາຍຸ ແມ່ວ່າຝົນຕົກບໍ່ໄດ້ໄປຫຍັງຊັ້ນເນາະ. ອາປົງວ່າເບິ່ງດູ ມື້ວານນີ້ເປັນຫຍັງໜ້ອຍ? ໄປໂຮງຮຽນບໍ່? ໄປ. ແລ້ວມື້ວານນີ້ມີແດດ ຫຼືວ່າມີແດດບໍ່ມື້ວານນີ້? ฉันดูกลัวเลย ຮະ? ฉัນດູກົວແລ້ວນະ. ຫຼືວ່າຝົນຕົກ? ເຄີຍຫາ ຝົນຕົກ ມື້ວານນີ້ຝົນຕົກ. ໄປຊວນຖ່າຍໄລຟ໌ຊະແລ້ວນະ. ຫຍັງ? ແຕ່ກໍວ່າຝົນຕົກຕິດກັນ ບໍ່ໄດ້ຝົນຕົກ. ເອີ ອ້າຍກໍຍັງວ່າພາສາມົ້ງບໍ່ໄດ້ເດ້ບາງຄຳ. ເຊົາ. ຮະ? ນ້ອຍເຊົາ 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 ເຊົາແມ່ນກິນຜັກຫັ້ນບໍ່? ນ້ອຍເຊົານີ້ນະ. ເຊົາແມ່ນເຊົາ. ເຊົານີ້ແມ່ນຫຍັງ? ແປວ່າຫຍັງ? ເຊົາ ເຊົາ. ຄັນເຊົານີ້ແປວ່າຫຍັງ? ບໍ່ແມ່ນເຊົາເດ້. ຄັນເຊົານີ້ແມ່ນຜັກແມ່ນບໍ່? ເຊົາເດ້. ເຊົາ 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 ເຈົ້າ ຮະ? ເຈົ້າ ໄມ້ຕອກ ໄມ້ຕອກ. ບໍ່ແມ່ນເຈົ້າ ແມ່ນເຈົ້າ. ປືເຕະ ແມ່ນຫຍັງ? ນອນໄຫ້ ນອນໄຫ້ ນອນຫຍັງນອນໄຫ້? ເຮົານີ້ເປັນຜູ້ນອນໄຫ້ເດ້ ນ້ອງອາປົງນອນໄຫ້ນະ. ບໍ່ ໂອ້ ນ້ອງປະດິດມາແລ້ວນີ້. ຖາມລິນນ້ອງປະຍົງກ່ອນ ພໍດີແມ່ຢູ່ນຳ ຖາມຄ່າດອງນ້ອງປະຍົງ ຈັກລ້ານນະປະຍົງ ແມ່ປະຍົງ? ບໍ່ຮູ້. ບໍ່ຖາມແມ່ນີ້ ນ້ອງບໍ່ຮູ້ເນາະ. ແມ່ລອງຖາມແມ່ດູ ປະຍົງຖາມ. 10 ລ້ານ ແຕ່ຄ່າແຕ່ງດອງໝົດ 30 ລ້ານ. 30 ລ້ານ. ຄ່າມົ້ງ. ຮະ? ຄ່າມົ້ງແຕ່ສ່ຳນີ້ແຕ່ເອົາ. ບໍ່ ຖ້າສົມມຸດຄົນອື່ນເດ້ ຄົນລາວລຸ່ມເດ້ ຖ້າຄົນລາວລຸ່ມເອົາກໍສ່ຳນີ້ບໍ່ ຫຼືຈັ່ງໃດ? ກໍສ່ຳນີ້ ສ່ຳນີ້ນະ. ລາວລຸ່ມ ແລ້ວກໍຄົນ ສົມມຸດຢູ່ທາງຝັ່ງໄທແລ້ວມີຜູ້ບ່າວໄທ ກໍຄືກັນ ຄືກັນນະ ແຕ່ເອົາ ຈີນ ແຕ່ວ່າເອົາໄທກໍລາຄາແພງກວ່າເນາະ. ມາເຂົາເອົາໄກໆນີ້ ບໍ່ ສົມມຸດມີຜູ້ບ່າວໄທເດ້ຊັ້ນ ອະນາຄົດສົມມຸດມີຜູ້ບ່າວໄທມາມັກ ຄ່າດອງເທົ່າໃດ? ບໍ່ຮູ້ແຫຼະ. ຮະ? ຄ່າດອງໄທແຕ່ບໍ່ໄດ້ຖາມເຂົາ ບໍ່ຮູ້. ຖາມໃຜຊັ້ນ? ຖາມນາຍບ້ານເຂົາ. ມາຖາມນາຍບ້ານ ຍັງຖາມນາຍບ້ານຍັງ ຮະ? ເຂົາຕັດສິນໃຈເຂົາເອົາ ຊັ້ນໄດ້ວ່າທາງນີ້ ນະ. ແລ້ວກໍເຂົາກໍ ຄືວ່າຖາມນາຍບ້ານຊັ້ນນະ. ຕ້ອງໄປຖາມນາຍບ້ານກ່ອນວ່າ ບໍ່ແມ່ນຖາມເຖົ້າແກ່ນະ ຖາມອັນລຸງຕາແກ່ນຊານນີ້ແມ່ນແຫຼະ ຖາມອັນອ້າຍ ຫຼືວ່າລຸງຂອງອັນແມ່ນ້ອງປະຍຸງແມ່ນບໍ່? ແຕ່ຖ້າຄົນລາວນີ້ ຖ້າລາວລຸ່ມ ຫຼືວ່າຄົນມົ້ງນີ້ ເອົາ 10 ລ້ານຊິ. 10 ລ້ານກໍ 10 ລ້ານແຕ່ຄ່າ ໝື່ນກວ່າພີ່ນ້ອງເນາະ. ແລ້ວກໍ ເຈັກມາຊື່ໆ ແຕ່ຄ່າແຕ່ງກິນ ຄ່າເຄື່ອງດື່ມ ຂອງກິນ ທັງໝົດ 30 ປາຍລ້ານ 30 ປາຍລ້ານກໍປະມານ 50,000 ພີ່ນ້ອງເນາະ 50,000 ບາດ. ບໍ່ແມ່ນເດ້ ແມ່ນແລ້ວ 50,000 ເນາະ ທີ່ 50,000 ກວ່າບາດ. ໄດ້ທັງຄ່າສິນສອດ ຄ່າສິນສອດ ຄ່າເຄື່ອງດື່ມ ຫຼືວ່າເປັນອາຫານເນາະ ບ່ອນຈັດງານຫັ້ນແຫຼະ. ແຕ່ອັນນີ້ແມ່ນສະເພາະຢູ່ໃນລາວເນາະ ລາວລຸ່ມ ຫຼືວ່າຄົນມົ້ງເນາະ ຊົນເຜົ່າມົ້ງ ເອົາຊົນເຜົ່າມົ້ງ ຫຼືວ່າລາວລຸ່ມ ຄົນລາວ ລາວລຸ່ມມາເອົາຊົນເຜົ່າມົ້ງ ປະມານໄລ່ທັງຄ່າດອງ ຄ່າກິນ ຄ່າອີ່ຫຍັງ ຢູ່ໃນງານດອງນະພີ່ນ້ອງເນາະ 50,000 ບາດເນາະ. ແຕ່ຖ້າເປັນຜູ້ບ່າວ ຖ້າເປັນໜຸ່ມໄທ ຫຼືວ່າໜຸ່ມອາເມລິກາ ຈີນ ນີ້ແມ່ນ້ອງປາຍົງວ່າບໍ່ຮູ້ວ່າຊັ້ນເນາະ ຕ້ອງໄປຖາມນາຍບ້ານວ່າຊັ້ນ. ໂອ້ຍ ເປັນຫຍັງຄືບໍ່ໄປຖາມຜູ້ໃຫຍ່ບ້ານລາວບັດ ຕ້ອງຖາມອັນເຖົ້າແກ່ ຖາມອ້າຍເຮົາຫັ້ນນະ ອ້າຍ ຫຼືວ່າເປັນລຸງຂອງອັນເຮົາຫັ້ນນະ ພີ່ນ້ອງຫັ້ນນະ ເຂົາເປັນຜູ້ໃຫຍ່ເດ້. ອັນນີ້ນ້ອງປາຍົງເນາະ ນ້ອງອາປົງເດ້ຈັກລ້ານ ຄ່າດອງນະ? ຄືກັນ ຄືກັນເນາະ. ອະນາຄົດຖ້າໃຫຍ່ມາ ຮຽນຈົບມາເນາະ ຖ້າຢາກມີຄອບມີຄົວ ຄ່າດອງແມ່ນ 10 ລ້ານເນາະ ບວກກັບອັນຄ່າກິນນະ ຄ່າເຄື່ອງດື່ມ ຄ່າອາຫານ ຈັດງານຢູ່ໃນງານດອງ 30 ປາຍລ້ານເນາະ ກໍປະມານ 50,000 ກວ່າບາດພີ່ນ້ອງເນາະ. ນ້ອງອາປົງຢາກໄດ້ຜົວແລ້ວນະ? ຮະ? ບໍ່ ບໍ່ຢາກໄດ້ເທື່ອ. ປະມານຈັກປີຈຶ່ງຢາກໄດ້ຜົວ ຈຶ່ງເອົາຜົວ? ຈັກປີຈຶ່ງເອົາຜົວ? 25. ມັນກໍ 25 25 25 ປີ. ນ້ອງປາຍົງເດ້? 25 ຄືກັນ. 25 ຄືກັນ. ພໍດີເຖົ້າແລ້ວເນາະ ເປັນຜູ້ເຖົ້າ ເປັນອັນສາວເຖົ້າຂ້າງບ້ານເນາະ. ບໍ່ມັກແລ້ວ 25 ປີ ຢ່າເລີຍ. 25 ປີ ສາວແກ່ກໍບໍ່ມັກແລ້ວນະ. ບໍ່ແກ່ 25 ປີນີ້ກໍສ່ຳອ້າຍນີ້ເດ້. ພໍແຕ່ 18 ປີກໍ 20 ປີ 21 22 ປີນີ້ພໍດີງາມ. ເອົາຕອນນ້ອຍ ຕອນອາຍຸ 15 16 17 ປີກໍຍັງນ້ອຍຢູ່ ເຮັດວຽກບໍ່ທັນເປັນເທື່ອ. ຍັງຄວາມຄິດຍັງບໍ່ເປັນຜູ້ໃຫຍ່ເທື່ອ ຍັງຢາກຫຼິ້ນຢາກທ່ຽວ ຢາກເລາະ ກໍມາສ້າງແຕ່ງກິນ. ແມ່ຍ່າກໍບໍ່ມັກ ແມ່ຍ່າກໍບໍ່ມັກ. ອັນນີ້ແກ່ກໍຊິເອົາ ພວກກໍຊິສ້າງແຕ່ງກິນ ເຮັດວຽກຢູ່ໃນງານ. ແຕ່ນ້ອງປາຍົງແທ້ ເຮັດຢູ່ເຮັດກິນກໍເປັນແລ້ວ ເປັນກວ່ານ້ອງໄມ້. ນ້ອງໄມ້ຢູ່ຫ້ວຍເສືອແງມນີ້ ບໍ່ຄ່ອຍເປັນປານໃດ. ນ້ອງປາຍົງຈະເປັນນ້ອຍ 5 ປີ ແມ່ກໍບອກ ອັນ ຕົ້ມເຂົ້າ ໜຶ້ງເຂົ້າ ແລ້ວກໍສັ່ງ ຕ້ອງສອນໃຫ້ ແຕ່ບໍ່ຕ້ອງຕົບຕ້ອງຕີ ບໍ່ຕ້ອງຕີຕ້ອງຕົບ. ເຈັບນະ ຂີ້ກະເດືອນ. ມັນເຈັບນະ ຜົມກໍກັກເຖິງກໍບໍ່ແຈບ. ພາສາມົ້ງວ່າຈັ່ງໃດ ຂີ້ກະເດືອນນະ? ຈົນນາ. ຮະ? ຈົນນາ. ຈຸນາ. ຈຸນາ. ຈຸນາ ແທ້ບໍ່? ແທ້. ເຖິງ ຜົມຍັງວ່າໃຫຍ່. ໜ້າຕາຄືກັນເນາະ ສາມແມ່ລູກແມ່ນບໍ່? ງາມຄືກັນໝົດເນາະ. ລະຫວ່າງສາມຄົນນີ້ຜູ້ໃດງາມນະ? ຮະ? ອາປົງ ສາມຄົນນີ້ຜູ້ໃດງາມ? ເອີຍ ປາຍົງ. ເອົາ ແມ່ບໍ່ງາມເລີຍຊັ້ນ. ຮະ? ງາມ. ປາຍົງ ລະຫວ່າງສາມຄົນຜູ້ໃດງາມ? ຄືກັນ. ງາມຄືກັນ. ນີ້ ແມ່ງາມກວ່າກໍ ແມ່ນ້ອງປາຍົງງາມກວ່າ. ແມ່ນ້ອງປາຍົງຈັກປີແລ້ວກໍ? 30 ປາຍ 36. ອໍ 36 ປີເນາະ. ພໍ່ເດ້ ພໍ່ 40 ປາຍເນາະ. ພໍ່ 40 ເທົ່າໃດ? 40 44. 48. ແມ່ນຫຍັງໜ້ອຍ? 48. ພໍ່ຈັກປີນະ? 40 ເທົ່າໃດນະ? ງ່າຍ ໜ້ອຍ ປາຍົງ. 48. 48 ແລ້ວນະ. ປ້າ ພໍ່ເຖົ້າແລ້ວ. ພໍ່ເຖົ້າແລ້ວ. ພໍ່ເອົາອັນເມຍ ເອົາເມຍເດັກແມ່ນບໍ່? ແມ່ຍັງເດັກຢູ່ເດ້ 36 ປີ. ພໍ່ 40 ປາຍປີ. 48 ປ້າ ຮອດ 50 ແຕ່ວ່າພໍ່ກໍຍັງບໍ່ເຫັນເຖົ້າເດ້ ລາວເປັນຄົນນ້ອຍຊື່ໆ. ພໍ່ແມ່ ຕອນນີ້ຄືອາປົງເຖົ້າກ່ອນໝູ່ ໄປນະ. ຈ້າ ປ້າອາປົງ ປ້າອາປົງ ເປັນຄຸນປ້າ. ຄຸນປ້າ ບາງຄົນໄດ້ຢອກແດ່ວ່າປ້ານີ້ ຄຽດໄດ໋ບາງຄົນ. ໂອເຄ ແມ່ນ ໃຫ້ນຶກຢອກວ່າປ້າຫັ້ນນະ ເພື່ອນແມ່ປ້າ ແມ່ປ້າອາປົງ. ອາຈີ ໃຫ້ອາຈີ. ອາປົງຢາກນອນ. ອາປົງຢາກນອນ. ໂອ້ຍ ເມື່ອຍແຮງເນີ ຮຽນຫຼາຍພຸ້ນ ໄປພັກຜ່ອນກ່ອນກໍໄດ້ ໄປ ໄປ. ອາປົງຂີ້ອາຍ. ໄປ ໄປພັກຜ່ອນກ່ອນໄປ. ແມ່ເດ້ ມີແຕ່ໃຫ້ນ້ອງປາຍົງຢູ່ນີ້ ແລ້ວອ້າຍນຶກລັກພາເອື້ອຍປາຍົງໄປບ້ານອ້າຍນຶກ ໄດ້ບໍ່? ບໍ່. ເຂົ້າໃຈບໍ່? ເຂົ້າ. ອ້າຍເວົ້າຄືນດູ ອ້າຍນຶກວ່າຫຍັງ? ເວົ້າແຕ່ອາປົງໄປນອນ ອ້າຍນຶກຂີ້ລັດນະ ເອື້ອຍປາຍົງກໍຂີ້ລັກແມ່ໄປ. ກໍຂີ້ລັດ. ບໍ່ ອາປົງກັບແມ່ໄປນອນ ແລະອ້າຍນຶກລົມຄຸຍ ລົມເອື້ອຍປາຍົງ ຫຼັງຈາກທີ່ແມ່ກັບນ້ອງອາປົງຫຼັບ ແລ້ວກະອ້າຍນຶກລັກພາເອື້ອຍປາຍົງກັບບ້ານອ້າຍນຶກ ໄດ້ບໍ່? ຮະ? ໄດ້ບໍ່? ໄດ້ນະ. ອາປົງບໍ່ເຂົ້າໃຈ. ອ້າຍນຶກລັກພາເອື້ອຍປາຍົງໄປບ້ານອ້າຍນຶກກໍໄດ້ນະ ໄດ້ບໍ່? ຮະ? ໄດ້. ແລ້ວປາຍົງຍັງໄປເຮັດວຽກຢູ່ພຸ້ນນະ. ຮະ? ໄດ້ບໍ່? ໄດ້ ໄດ້ຢູ່. ແລ້ວອ້າຍນຶກເອົາອັນເອື້ອຍປາຍົງໄປບ້ານເຮັດຫຍັງຊັ້ນນະ? ອ້າຍນຶກກໍບໍ່ມີວຽກເຮັດເດ້ ບໍ່ມີວຽກໃຫ້ເອື້ອຍປາຍົງເຮັດເດ້. ເອົາໄປຢູ່ເຮືອນຫຼິ້ນໂທລະສັບ. ມາຫຍັງກໍ? ເອົາຢູ່ເຮືອນຫຼິ້ນໂທລະສັບ. ມາຢູ່ເຮືອນຫຼິ້ນໂທລະສັບ ມີເງິນເດືອນເນາະ. ໄປຢູ່ເຮືອນຫຼິ້ນ ລ້ຽງຊື່ໆນະ. ເອົາແຕ່ ແຕ່ເອື້ອຍປາຍົງບໍ່ໄປຕິເນາະ. ຖາມເອື້ອຍປາຍົງດູ ເອື້ອຍປາຍົງໄປບໍ່? ໄດ້ຍິນເຂົາວ່າຊົນເຜົ່າມົ້ງເຮົານີ້ ເລື່ອງມັກຮັກກັນນີ້ນະ ສົມມຸດເນາະ ມີອັນຜູ້ບ່າວມາລົມອັນປາຍົງ ແລ້ວປາຍົງນີ້ບໍ່ຍອມຮັບ ບໍ່ມັກຫັ້ນນະ ບໍ່ມັກຜູ້ບ່າວຄົນນັ້ນ ແລ້ວເຂົາລັກເອົາ ຊິມີຢູ່ບໍ່? ກໍມີ. ເຄີຍມີຢູ່. ເຂົາກໍສູງນະເນາະ. ດຽວນີ້ແຕ່ບໍ່ມີ ບໍ່ໃຫ້ມີແລ້ວ ນະ. ແຕ່ເອົາລັກແບບນີ້ແຕ່ໄປແຕ່ບໍ່ມັກ ແຕ່ບໍ່ຮັກກັນ ແຕ່ດຽວນີ້ເຂົາຍົກເລີກ ເຂົາບໍ່ໃຫ້ມີ. ບໍ່ໃຫ້ມີ ມີກົດໝາຍແລ້ວເນາະ ລະບຽບກົດໝາຍແລ້ວ. ແຕ່ກີ້ນີ້ບໍ່ມັກ ລັກເອົາເນາະ ແມ່ນບໍ່? ແຕ່ກີ້ມາແຕ່ງດອງເອົາຊື່ ຢ້ານພໍ່ແມ່ບໍ່ໃຫ້ມັກແມ່ນບໍ່? ຢ້ານພໍ່ແມ່ບໍ່ໃຫ້ມັກ ກໍເລີຍລັກເອົາກ່ອນເນາະ ແລ້ວບັດນັ້ນເດຈຶ່ງມາຂໍແຕ່ງເອົາແມ່ນບໍ່? ຂໍແຕ່ງ ລູກສາວດີໃຈເອົາກໍເອົາ ລູກສາວບໍ່ດີໃຈບໍ່ໃຫ້ເອົາ ຄືວ່າເອົາ ໂດຍ ລູກສາວບໍ່ມັກແຕ່ໄປ ລູກສາວກໍບໍ່ຢາກເອົາ. ບໍ່ຮັກກັນ ບໍ່ຮັກກັນແລ້ວ ສາວກໍບໍ່ຢູ່ແລ້ວເນາະ. ຊິແມ່ນງົວແມ່ນຄວາຍເນາະ ມັດໄວ້. ລູກສາວບໍ່ມັກ ພໍ່ແມ່ສັ່ງເຂົາເອົາໄປແລ້ວ ແຕ່ລູກສາວກໍຄຽດ ບໍ່ດີໃຈໃຫ້ພໍ່ແມ່ ທີ່ວ່າເຂົາໄປ ໃຫ້ເປັນນີ້ແຫຼະ ເພາະວ່າລູກມັກຜູ້ໃດກໍເອົາ. ແລ້ວອັນນັ້ນເດ້ ລູກມັກເດ້ ພໍ່ແມ່ບໍ່ຕ້ອງ ໂດຍ ບັງຄັບເອົາ. ແລ້ວຜົວໜຶ່ງເມຍຫຼາຍຄົນນີ້ກໍມີຢູ່ບໍ່? ເຄີຍມີຢູ່? ເຄີຍມີ. ຕອນນີ້ມີຢູ່ບໍ່? ຕອນນີ້ກໍ ຢູ່ບ້ານເຮົານີ້ມີບໍ່? ຢູ່ບ້ານເຮົານີ້ຍັງມີບໍ່? ມີ ແຕ່ມີແລ້ວ. ຮະ? ບໍ່ມີແລ້ວ ບໍ່ມີ ບ້ານເຮົານີ້ບໍ່ມີນະ ຕອນນີ້ນະ. ຈະໝໍຕົວເປັນແຫນ. ໝໍຕົວເປັນແຫນ. ມີເມຍສອງຄົນບໍ່? ຜົວໜຶ່ງຫັ້ນນະ. ບໍ່ມີ ບໍ່ມີກໍບໍ່ຮູ້ນະ. ຮະ? ຄືວ່າເຄີຍໄດ້ຍິນເຂົາວ່າມີຢູ່. ມີກໍ ມີຜູ້ໜຶ່ງຢູ່ ຈ້ະ ຢູ່ຈ້ະ ຢູ່ລົງນີ້ນະ. ບ່ອນໃດ? ແມ່ເນຍ ແມ່ອີຫຍັງ. ແມ່ເຈົ້າໜ້ອຍ. ເຂົາຢູ່ພຸ້ນນະ. ເຂົາຢູ່ໄກ ຂຶ້ນໄປ ຍຸນຈາ ຍຸນຈາ ວ່າເປັນພາສາມົ້ງຫາຍໜຶ່ງ ອັນນີ້ບໍ່ເຂົ້າໃຈວ່າເນາະ ແລ້ວ ຍຸນຈາ. ແຕ່ກີ້ ໄອ້ລາວກໍຍັງນ້ອຍ ພໍ່ປາຍົງກໍເອົາເມຍນ້ອຍ. ຮະ? ແຕ່ກີ້ ພໍ່ມີສາມເມຍ ພໍ່ມີສາມເມຍ. ພໍ່ປາຍົງກໍມີສາມເມຍ ແຕ່ເອົາເມຍ ພໍ່ນ້ອງ ກັບປ້າແລ້ວກໍຈະເອົາແມ່ຜູ້ທີສອງ ດຽວເອົາແມ່ ບໍ່ແມ່ນເອົາ 2 ປີກໍເອົາແມ່ນ້ອຍອີກ. ອໍ ພໍ່ນ້ອງປາຍົງນີ້ມີເມຍຫຼາຍຄົນແລ້ວນະ. ມີ ບໍ່ມີລະປະ ຫຼືວ່າແນວໃດ? ຢູ່ນຳກັນບໍ່ໄດ້ຫວາ? ບໍ່ຖືກກັນ ເມຍນ້ອຍຂີ້ຄ້ານ ເມຍນ້ອຍ ເມຍນ້ອຍຂີ້ຄ້ານ. ມາເຮັດວຽກ ມີສາມຄົນບໍ່? ບໍ່ ເອົາຜູ້ໜຶ່ງ ຜູ້ທີໜຶ່ງກໍເອົາກັນແຕ່ປະແລ້ວກໍຊິມາເອົາແມ່ຜູ້ທີສອງ ກໍຊິເອົາແມ່ມາໄດ້ 2 ປີໄປ ກໍເອົາແມ່ນ້ອຍຜູ້ທີສາມມາ ກໍຢູ່ນຳກັນໄດ້. ໂອ້ ພໍ່ນ້ອງປາຍົງຫຼໍ່ເດ້ເນາະ. ຢູ່ໄດ້ປີປາຍ ແຕ່ບໍ່ຖືກກັນ ຜິດກັນຕະຫຼອດ ແຕ່ ພໍມາແລ້ວ ນີ້ແລ້ວກໍປະແມ່ນ້ອຍແລ້ວ. ຄັນເວົ້າດຽວນີ້ລາວຄຽດບໍ່? ບໍ່ຄຽດ. ພໍ່ມາແລ້ວ ສະບາຍດີ. ໂດຍ ສະບາຍດີ. ມານັ່ງນີ້ກ່ອນ ຊິຖາມຫຍັງນີ້ ມານັ່ງເນາະ. ອັນພໍ່ນ້ອງປາຍົງຈັກປີແລ້ວກໍ? ໂອ້ 40 ປາຍ 40 ປາຍແລ້ວ. 40 ປາຍແລ້ວ ເຮັດວຽກເກັ່ງຢູ່ເນາະ. ຫຼໍ່ເນາະ ພໍ່ຫຼໍ່ເນາະ ມີເມຍຫຼາຍຄົນ ແມ່ນບໍ່? ຫຼໍ່ ຊົມເຊົາ. ຮະ? ຊົມເຊົາ ໜ້າສວຍ ຫຼໍ່ ຊົມເຊົາ. ແມ່ນຫຍັງເກາະ? ຊົມເຊົາ ຊົມເຊົາ ຫຼໍ່ແຫຼະ. ຫຼໍ່ ພໍ່ຫຼໍ່ເນາະ ມີຜູ້ສາວຫຼາຍຄົນແດ່ເນາະ. ຕອນເປັນບ່າວນີ້ຜູ້ສາວຫຼາຍຄົນບໍ່? ເອີ ກໍບໍ່ຊ່າງບອກ. ລູກຄືກັນ ຕອນນັ້ນເປັນ 100 ຄົນພຸ້ນ. ມີຫຼາຍຄືລູກບໍ່ ພໍ່ນ້ອງປາຍົງ? ມັນກໍບໍ່ຊ່າງເວົ້າແຫຼະ ເອີຍ ຍາມໜຸ່ມເນາະ ຍາມໜຸ່ມເນາະ ມີຜູ້ສາວຫຼາຍຄົນເນາະ ເພາະວ່າເຮົາຫຼໍ່ເດ້. ເວົ້າແລ້ວກໍຢາກຫົວ. ລູກ ອັນນ່າ ເລື່ອງວຽກນີ້ພໍ່ໄປລົມເຂົາ ເພາະວ່າຖ້າແລ້ວບຸນ ແລ້ວບຸນນະ ແລ້ວບຸນ ເພາະວ່າມັນເຈາະ ວັນທີ 20 ພຸ້ນເນາະ. ຄັນຕັ້ງກໍບໍ່ຢູ່ເດ້. ອໍ ແມ່ນ ແທກດິນບໍ່ຢູ່ນະ. ໂອ້ ແລ້ວບຸນເຂົາຈຶ່ງມາແທກໃຫ້ແມ່ນບໍ່? ແລ້ວບຸນນີ້ເຂົາຈຶ່ງປະສານແທກໃຫ້. ແຕ່ພໍ່ກໍເລັ່ງເຕັມທີ່ແລ້ວລູກເອີຍ. ເປັນຫຍັງ? ເລັ່ງເຕັມທີ່ແລ້ວ. ຄ່ອຍຖາມເຂົາ ມື້ໃດເຂົາວ່າງໆດີໆກ່ອນຈຶ່ງໄປ. ພໍ່ກໍຢາກໃຫ້ມັນໄວໆນະເນາະ ເພາະວ່າພໍ່ກັບແມ່ນີ້ຊິໄປໄຮ່ກັບ ເອີ ໄປນອນໄຮ່ ໄປເຮັດວຽກຢູ່ໄຮ່ເນາະ ໄປເຮັດສວນ. ຢາກເລັ່ງຕົວນີ້ໃຫ້ມັນໄວ. ເຮົາກໍໃຫ້ແລ້ວເບິ່ງໝາກເດືອຍ ເບິ່ງວ່າ ບໍ່ເປັນຕາໄດ້ຕັດເທື່ອ ກໍຈະໄດ້ຮີບກັບມາ. ມາກະກຽມນະເນາະ. ແຕ່ກ່ອນວ່າແທກແລ້ວ ແລ້ວເພິ່ນແທກໃຫ້ເຮົາແລ້ວ ແລ້ວຊິ ກໍຈະໄດ້ໄປຖາງໄປອະນາໄມມັນໄວ້ກ່ອນນະ. ເອົາ ຄັນບໍ່ຖາງກ່ອນນີ້ ມັນຊິແທກໄດ້ນະ. ເອີ ກໍຮອດມື້ນັ້ນກໍໄດ້ໄປຖາງໃຫ້ເຂົານະ ແທກຫັ້ນແຫຼະ ໄປຖາງຕົວຈິງ. ຖາງຕອນແທກເລີຍ. ເອີ ທັນຢູ່ບໍ່? ຖາງສະເພາະຖາງນະ ຖາງບ່ອນເຂົາແທກຫັ້ນນະ. ໃຫ້ເຂົາແທກໄລຍະຂອງມັນກ່ອນ. ໄດ້ຊັ້ນນະ ເຮົາຈະຄ່ອຍຖາງຕາມຫຼັງ. ກໍບໍ່ອັນນັ້ນເນາະ ບໍ່ກວ້າງປານໃດເນາະ 18 ຄູນ 20 ແມ່ນບໍ່? ພໍ່ກໍ ແມ່ນແຫຼະ ພໍ່ກໍຢາກເອົາໃຈໃສ່ສຸດແຫຼະ. ຄັນວ່າ ຖ້າວ່າມື້ໄປແທກນີ້ ເປັນຕາຖາງ ແລ້ວກໍເປັນຖາງມັນແລ້ວເລີຍນະ. ຖາງແລ້ວເລີຍ ຄັນມັນ ໜ້ອຍດຽວນີ້. ເອີ ຄັນນີ້ 18 ຄູນ 20 ສ່ຳເຮືອນນີ້. ຢາກໃຫ້ມັນແລ້ວເລີຍ ເພາະວ່າກໍຂອບໃຈນຳລູກແຫຼະ ນຳ FC ຫັ້ນແຫຼະເນາະ ທີ່ວ່າມີບຸນຄຸນທີ່ຊ່ວຍເຫຼືອ. ກໍພໍ່ກໍ ໂອ້ ນັບຖືບຸນຄຸນ ກໍຂອບອົກຂອບໃຈນຳລູກແດ່ ນຳ FC ຜູ້ທີ່ຊ່ວຍເນາະ. ໂດຍ. ເພິ່ນຊ່ວຍພໍ່ນີ້ ພໍ່ກໍດີໃຈສຸດແລ້ວ ກໍບໍ່ລືມບຸນຄຸນຂອງລູກ ແລະ ຂອງ FC ໄປຕະຫຼອດຊີວິດຫັ້ນແຫຼະ. ແມ່ນຫຍັງ ບໍ່ຄືຫົວຢູ່ຊັ້ນນະ ພໍ່ເວົ້າຫຍັງເຂົ້າໃຈບໍ່? ບໍ່. ກໍຊິບອກວ່າ ຂໍຂອບຄຸນຂອບໃຈອ້າຍນຶກ ແລະ FC ຜູ້ໃຈບຸນ ຜູ້ໃຈດີ ທີ່ເຫັນອົກເຫັນໃຈຄອບຄົວນ້ອງອາປົງ ກໍບໍ່ໄດ້ໃຫ້. ເອົາເກີດ ໃຫ້ຈ້ະ. ອັນນີ້ຕິ ໂດຍ ໂດຍ ໂອເຄເນາະ ນ້ອງອາປົງປາຍົງກໍຊິໄປໂຮງຮຽນແລ້ວແມ່ນບໍ່? ຕອນແລງໄປບໍ່? ໄປ ໄປ ບໍ່ໄປຫາເງິນເບິ່ງບຸນເດີ? ບໍ່ ບໍ່ໄດ້ໄປ ໄປຮັບຈ້າງ. ລາວໄດ້ໄປອອກໂຮງງານ ເອີ ໄດ້ໄປເອງນັ້ນແຫຼະ. ເມື່ອວານນີ້ໄດ້ອອກແຮງງານເດ້ ວັນພຸດເດ້. ບໍ່ ອາປົງກໍວັນພະຫັດ ແນວໜູໄດ້ອອກຫຍັງ ໄດ້ອອກຕາຊີໄປໜູໃຄໄດ້ຈັບ ຜູ້ໃຫຍ່ບ້ານວ່າງໆກ່ອນຈຶ່ງນັ້ນກໍໄດ້ ຈຶ່ງບອກ ຈຶ່ງໄປ ກໍອອກຫຍັງຈະເລກເຂົາຫຍັງກັນໄດ້ຊິເປື້ອນ ແທກເນາະ. ພໍ່ກໍໄປເລັ່ງເພິ່ນສອງສາມເທື່ອແລ້ວ. ໜ້າໄດ້ຕຽມ ພໍນ້ອງປາຍົງໄປຖາມຜູ້ໃຫຍ່ບ້ານຕະຫຼອດ ເຂົາວ່າບໍ່ວ່າງຕະຫຼອດພີ່ນ້ອງເນາະ. ເຂົາວ່າແລ້ວບຸນຊ່ວງເຮືອ ຢູ່ນຳປຸ້ຍກ່ອນວ່າຊັ້ນ. ເພາະວ່າຄັນຈະຕັ້ງກໍຖືກອັນນ່າ ເຊີນໄປງານບຸນ. ແມ່ນ ຖືກໄປງານບຸນ ໄປ ກະກຽມຕົວນີ້ແດ່ ເມືອງພຽງ. ໂອເຄ ອ້າຍນຶກກັບກ່ອນໄດ໋. ນ້ອງປາຍົງ ອາປົງ ແມ່ ພໍເດີ. ໂດຍ ຂອບໃຈ ຂອບໃຈ. ໂດຍ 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 ບາຍບາຍ. ມື້ນີ້ເອົາຂະໜົມໃຫ້ຊື່ໆໄດ໋ເດີ. ໂດຍ ບາຍບາຍ. ໂອ້ ລົດຫຼາຍເນາະ. ເຫັນເລີຍ ຫຼາຍແດ່ ຊ່ອງມາເຂົາຈຶ່ງດຽວນີ້ ລະວັງເລີຍ ບ່ອນນີ້ບ່ອນເຂົາມາຈອດລົດນະເນາະ. ເພາະວ່າລົດມາແລ້ວມາຈອດ ກະໂຕ້ເດ້ ກະໂຕ້ເດ້. ເພາະວ່າກາງຄືນ ກໍໄປນຳອ້າຍໄປ. ໂອ້ ກໍຕ້ອງໄອ້ລາໄປ ໄອ້ລານະ ໄປກະ ໄປນຳໄອ້ລາ. ໂອ້ ໂດຍ ໂດຍ ໂອເຄ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງໆ ແລ້ວກໍພໍ່ແມ່ນ້ອງປາຍົງ ຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ຄວາມລ່ຳລວຍ ເບິດສູ່ຜູ້ສູ່ຄົນ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ໂດຍ ບາຍບາຍ. ບາຍ.